ຄືອ້າຍແມ່ນສີວຽງອະໂຫ ຄືອ້າຍແມ່ນສີວຽງອະ. ຢູ່ບ້ານເກົ່າ ຢູ່ໝູ່ບ້ານເກົ່າເນາະ ເປັນພາບແບບບ້ານໆເນາະ ແລ້ວກໍເປັນໝູ່ບ້ານທີ່ບົ່ງບອກໄດ້ແບບຄວາມເປັນຕົວຕົນຂອງຊົນເຜົ່າອາຄາດັ້ງເດີມໄດ້ດີທີ່ສຸດເນາະ. ຕົວນີ້ແຫຼະ ເຮົາຊິບໍ່ຝອຍຫຼາຍ ຊິໃຫ້ແບບບັນຍາກາດເປັນ ຖ່າຍແບບບັນຍາກາດໃຫ້ເບິ່ງເນາະ. ເຮົາບໍ່ໄດ້ເວົ້າຫຍັງຍ້ອນຫຍັງ ແບບຊິໃຫ້ບັນຍາກາດ ຊິໃຫ້ພາບເປັນຜູ້ບັນຍາຍເອງເນາະ ເປັນຜູ້ບົ່ງບອກເອງ. ສວຍງາມອີ່ຫຼີເດ້ ບ້ານນອກ ບ້ານນອກ. ນີ້ບັນຍາກາດນ້ຳປະປາບົນດອຍ. ສາວຄູກຳລັງເຮັດຫຍັງ? ລ້າງມື. ລ້າງມື. ມາລ້າງມືນຳກັນ. ຝົນຕົກອີກເນາະນີ້ເນາະ. ຄືຂ້ອຍບອກເລີຍວ່າອັນນີ້ຂ້ອຍຖ່າຍແບບບ້ານໆ ຂ້ອຍເອົາກ້ອງໂທລະສັບໜ້ອຍດຽວຖ່າຍເດີນີ້ເດີ ແບບຍ່າງຫຼິ້ນຖ່າຍຫຼິ້ນຫັ້ນນະ ໃຫ້ທຸກຄົນໄດ້ເບິ່ງກັນ ບັນຍາກາດບ້ານນອກອີ່ຫຼີ. ຄືຕອນນີ້ເຮົາກຳລັງມາຈອບເບິ່ງຊາວບ້ານເຂົາກຳລັງອາບນ້ຳເນາະ. ເຮົາບໍ່ໄດ້ເປັນໂລກຈິດ ແຕ່ວ່າເຮົາຢາກຖ່າຍທອດແບບວິຖີຊີວິດໃນແບບມຸມໜຶ່ງຂອງທີ່ແບບຜູ້ຄົນໃນເມືອງເຂົາບໍ່ຄ່ອຍໄດ້ເຫັນຫັ້ນນະ. ນີ້ຄືການອາບນ້ຳໃນສະໄຕຊົນນະບົດເນາະ. ນິຊາ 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 ນີ້ ສາວໆກຳລັງອາບນ້ຳ. ບອກເລີຍນະ ບໍ່ໄດ້ເປັນໂລກຈິດ ສາວຄູກໍຢູ່ນຳ. ນີ້ ໂລກຈິດນຳເຂົາແລ້ວ. ເດັກນ້ອຍກຳລັງຂົ້ວຂຽດ. ນີ້ 5-6 ປີເຮັດກິນເອງໄດ້ລະ ເປັນນອກເປັນນາ. ຄືວິດີໂອໂຕນີ້ສາມາດບົ່ງບອກແບບຄວາມເປັນອາຄາໄດ້ດີທີ່ສຸດເນາະ ໂຕນີ້ເນາະ ແບບໄທແບບ ບັນຍາກາດທີ່ເຫັນທັງໝົດເນາະ ເຮົາຖ່າຍຈາກກ້ອງໂທລະສັບນີ້ດຽວນີ້ເນາະ ເພື່ອໃຫ້ທຸກຄົນໄດ້ເຫັນແບບບັນຍາກາດບ້ານໆ ຢູ່ບ້ານນອກບ້ານນານີ້ແນ່ ກັບສາວຄູ ຍັງບໍ່ທັນລ້າງໜ້າເທື່ອ. ໂອເຄ ສຳລັບຄລິບນີ້ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ດຽວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ ສາວຄູ ບາຍ ສາວຄູ. ມາແລ້ວ ຂອງຂວັນພິເສດສຳລັບນັກເດີນທາງທັງຫຼາຍ. ພວກທ່ານກຳລັງມອງຫາໂຮງແຮມສຸດຫຼູກັບລາຄາແສນຈະຖືກຢູ່ແມ່ນບໍ່? ວັນນີ້ເຮົາຈະມາແນະນຳໂຮງແຮມໃນຝັນຂອງໃຜຫຼາຍຄົນກັນເລີຍ. ໂຮງແຮມເປົາຢີ ແມ່ນແລ້ວ ຟັງບໍ່ຜິດ ໂຮງແຮມເປົາຢີ ເປັນໂຮງແຮມຂອງພີ່ນ້ອງເຜົ່າອາຄາ ຕັ້ງຢູ່ເທິງພູເຂົາບ້ານນ້ຳແຊ່ ເມືອງນາໝໍ້ ແຂວງອຸດົມໄຊ ຕິດກັບເສັ້ນທາງເລກ 13 ເໜືອ ທາງໄປຫຼວງນ້ຳທາ ບໍ່ແກ້ວ. ທ່ານຈະຂຶ້ນເໜືອ ຫຼື ລົງໃຕ້ ຢ່າລືມ ຢ່າລືມມາພັກໃນໂຮງແຮມຂອງພວກເຮົາໄດ້. ພວກເຮົາໃຫ້ຫຼາຍກວ່າທີ່ທ່ານຄິດ. ພວກເຮົາມີຫ້ອງໃຫ້ທ່ານເລືອກຫຼາຍແບບ ບໍ່ວ່າຈະເປັນຕຽງດຽວ, ຕຽງຄູ່, ສາມຕຽງ. ຫ້ອງກວ້າງຂວາງ, ຫ້ອງນ້ຳສະອາດ ແລະ ເຟີນີເຈີການຕົກແຕ່ງໃນຫ້ອງບອກເລີຍວ່າສຸດອະລັງການ. ນອກຈາກນີ້ ທ່ານສາມາດຊົມວິວທຳມະຊາດຈາກຫ້ອງນອນຂອງທ່ານໄດ້ ເພາະວ່າໂຮງແຮມຂອງພວກເຮົາຕັ້ງຢູ່ເທິງພູ, ສອງຂ້າງຂອງໂຮງແຮມລ້ວນແຕ່ເປັນປ່າໄມ້ສີຂຽວ. ອາກາດສົດຊື່ນ, ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວ, ຕ້ອງທີ່ນີ້ທີ່ດຽວເທົ່ານັ້ນ. ທ່ານສາມາດຕິດຕໍ່ພວກເຮົາໄດ້ທີ່ເບີ 020 9122 8888 ຫຼື 5788 9999. ພວກເຮົາຍິນດີຕ້ອນຮັບທຸກໆທ່ານທີ່ເຂົ້າມາໃຊ້ບໍລິການໂຮງແຮມຂອງພວກເຮົາ. ຂໍຂອບໃຈ.